ໂລ ໂລ ສະບາຍດີ ສະບາຍດີທຸກຄົນ. ມື້ນີ້ພົບກັບຂ້າພະເຈົ້າ ພັນເກັດແດວເນາະ. ມື້ນີ້ບໍ່ໄດ້ມາຣີແອັກຊັນເພງເດີ. ມື້ນີ້ຊິກັບບ້ານ ກັບບ້ານໄປໄຖນາ. ບັນຍາກາດຢູ່ຫ້ອງແຖວງຽບສະຫງັດ ໝົດແຖວຢູ່ຜູ້ດຽວ. ຄົນຂັບລົດມາຮັບໄຖນາ. ເຮົາຈະອອກເດີນທາງກັນເລີຍ ປະມານຈັກກິໂລແມັດ? 70 ປາຍ. ຂໍອະນຸຍາດໃສ່ໝວກກ່ອນ ເພື່ອຄວາມປອດໄພ. ເຮີ້ຍ ບາຍບາຍກ້ອງໜ່ອຍແມ່. ເອົານີ້ໃສ່ທາງໜ້າ. ກະເປົາເລີຍ. ເອີ ໄປຮອດພຸ້ນຄ່ອຍເອົາອອກ. ເບິ່ງຫ້ອງກ່ອນ ລັອກດີແລ້ວວ່າໂຈນມາລັກເຄື່ອງ. ໄປ ໄປ. ໂອ້ ຖ່າຍໄປເລື້ອຍໆ ເລືອກບ່ອນໃດວະເດ? ແລ້ວໄປຕັ້ງເສັ້ນຕັ້ງຕາພຸ້ນລະ. ຖ່າຍອັດຕະໂນມັດເລີຍ. ບັນຍາກາດຕອນແລງວັນເສົາ ຫຼັງຈາກເລີກ ອດເຮືອນ ອອກມາແຕ່ 5 ໂມງເຄິ່ງ. ເດີ ເດີ ກິນເຂົ້າອະ. ແວ່ຫັ້ນແວ່ນີ້ ກິນເຂົ້າ. ຫາກຮອດເຮືອນ 70 ປາຍກວ່າຫຼັກ ຂີ່ລົດຈັກມາ. ກິນເຂົ້າເດີ ກິນເຂົ້າ. ກິນເຂົ້າ. ບັນຍາກາດຢູ່ເຮືອນກໍຊິບ້ານໆ ມີທັງຄົນເມົາ ເຈ ມີໃຜ. ມາ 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 ກິນເຂົ້າ. ມີຫຍັງ? ບັດບັກແລ່ຫັ້ນໄຫ້ນຳ ບັດບັກແລ່. ໄຫ້ແມ່ນຫຍັງເກາະ? ໄຂ່ປາ. ໝົກໄຂ່ປາ. ອັນນີ້ ປົ່ນປາກົດ. ປົ່ນປາກົດວ່າຊັ້ນ. ນີ້ດົກຜັກ ມີແຕ່ ຜັກຫໍ່ຫຳ. ແຕ່ແນວແຊບໆ ອາຫານບ້ານໆ. ບໍ່ໄດ້ກິນແບບນີ້ມາດົນໆ ກິນແຕ່ຕົ້ມໝີ່ຢູ່ຫ້ອງພັກ. ຫອຍອັນເຜີບໍ່ກິນຫຼາຍ ແມ່ຖອກຖິ້ມມື້ເຊົ້າ. ໂອ້ ວ່າຊິມາກິນຫອຍ ບໍ່ໄດ້ກິນຊ້ຳ. ເອົ້າ ບໍ່ເວົ້ານີ້ ເພາະວ່າຖ້ວຍຕັກແກງເຍີະແຫຼະ ຖອກຖິ້ມມື້ເຊົ້ານີ້ນີ້. ຄຶດຢາກຢູ່ ບໍ່ໄດ້ກິນຫອຍມາດົນລະ. ບັກດາເມືອ ມື້ນັ້ນກໍບໍ່ເອົາເມືອ. ຄືວ່າຫາກມາຂາຍເນາະ. ມັນເກີດຕິດເສັ້ນຜົນຍາດເນາະ. ບັດນີ້ກົບກັບຂຽດມັນໄປໄຂ່ ຮວກແຕກຢູ່ໜ່ວຍ. ແຕ່ວ່ານະເຫັນຮວກຄືບໍ່ໄປໝົກ ມັນໝົກແລ້ວບໍ່ຈະນ້ຳເປື້ອນບໍ່ເປື້ອນ. ເອົ້າ ໝົກຮວກແລ້ວ. ເປັນ ຢູ່ນາກໍເປື້ອນຄືກັນ ມັນຢູ່ຂີ້ຄວາຍ. ຫຼືອັນໜຶ່ງເປື້ອນອັນ ເປື້ອນຂີ້ງົວຂີ້ຄວາຍກັບເປື້ອນຂີ້ເຫຍື້ອ. ກົບມັນແຄກໆໆໆ. ເບິ່ງເຂົາເຈົ້າຖ່າຍຄລິບແບບກິນຄືວ່າແຊບແທ້ແຊບວ່າ. ອ້າວ ບໍ່ຍ້າຍວົງຫວາ ບໍ່ມາກິນນຳຫວາ? ວົງເບຍກັບວົງເຂົ້າ. ຈານບອກແຕ້ມດອກໄມ້ຍັງບໍ່ໄດ້ແຕ້ມເລີຍ. ດອກໄມ້ອະ? ເອົາ ວິຊາອັນນັ້ນ. ລາວໃຫ້ຈັກບາດນະ? ແຕ້ມດອກໄມ້ແລ້ວສົ່ງລົງໄປ. ດອກຫຍັງກໍໄດ້. ດອກຫຍັງກໍໄດ້. ໂຫຼດເອົາ ມື້ລະຈ້ະ. ໝົກໄຂ່ປາ. ຕອນນັ້ນ ນັ້ນກະອັນນັ້ນເດ້. ປາກົດເອົາມາດູຊິ. ມື້ອັນປາຂຶ້ນນຳ ເມືອເຮັດຫົວ. ຖືກວ່າແພງ ໂລ 40. ແລ່ ເຮັດຢູ່ແລ້ວເລີຍເນາະ. ເອົາຫຍັງ? ປາຂຶ້ນ ໄປໂຮງຮຽນ. ປາຂຶ້ນໃສ? ໂອ້ ກໍໄປກັບມື້ແລງຫັ້ນນະ ຄັນມື້ແລງກໍໄປໃສ່ເບັດເມົາ ກໍຄືບໍ່ກະຫຼາຍ ຄັນວ່າເຮົາຢູ່ໄປໃສ່ ບໍ່ມີ ບໍ່ຂຶ້ນໃດຜູ້ໃດ ເຂົາເອົາຢູ່ພີ້ເບິດ ນາບໍ່ຂຶ້ນ ເອົາວັນເມືອງແຂນກັບໄອ້ປອກເມືອງ ເບັດຜູ້ລະ 100 ບໍ່ໄດ້ຈັກໂຕ ເອົາວັນໄດ້ປາເຂັງໂຕໜຶ່ງ ປອກມັນບໍ່ໄດ້ຈັກໂຕ ມັນຂຶ້ນບໍ່ຮອດ. ຊິມັນເຂົາລັດເອົາໝົດ. ແລ້ວນ້ຳແຫ້ງແລ້ວນະ ບໍ່ເຫັນ ມອງໄປແນມເບິ່ງ ເພາະວ່າມັນລັດມາທາງນີ້ ມັນບໍ່ ເຈັບມັນກົມ ມັນວ່າເຮົາ ມັນວ່າຊິລັດມາຫຍັງທາງປ່ຽວບໍ່ປ່ຽວ ປ່ຽວແລ້ວມັນລົດໃຫຍ່ທ່ຽວຊຸມເຊິນຊຸມເຊິນ. ທາງເພື່ອ ບໍ່ ທາງອອກມາຊັດ ອອກມາສັງຄູນນະ ທາງເຂົ້າບ່ອນ ຫົວນີ້ເປັນຫົວ ຫົວພາຍ ຫົວນີ້ແມ່ນຫົວຂາວ ຜູ້ຫຼິ້ນຕຳ ອື່ນທີ່ອັນນັ້ນນະ. ຮອດລະ ຮອດເຮືອນລະ. ຈົບຄລິບພຽງເທົ່ານີ້ ກົດໄລກົດແຊໃຫ້ແດ່ ບາຍບາຍ. ບັນຍາກາດຢູ່ເຮືອນ. ບໍ່ແມ່ນວ່າເຮົາຫ່ວງວ່າເຮົາຈະໄດ້ວຽກໃດ ເດີ ເຂົ້າໃຈແນວນັ້ນ. ທານເຂົ້າ ພາສີມັນຫຍຸ້ງ ເພາະວ່າເຂົາເອົາຈາກແຄມ ແຕ່ວ່າອັນນີ້ແຫຼະ ໂອ້ ຈ່າຍແຈ້ງໃຫ້ມຶງ ເພາະວ່າເຂົາທານຫຍຸ້ງຢູ່ແຄມ.